ສະບາຍດີຕອນເຊົ້າ ມື້ນີ້ກະບໍ່ມີຫຍັງເຮັດ ນີ້ມາອັດຄລິບວລັອກ ແລ້ວກະເອົາໄວ້ track progress ຂອງຕົວເອງຫຼິ້ນ. ເຊິ່ງມື້ນີ້ແມ່ນເຮົາຫາກະຕື່ນຫວ່າງ 10 ໂມງ ຕອນນີ້ແມ່ນ 10 ໂມງ 49 ລະ ຕື່ນສວຍໜ້ອຍໜຶ່ງ. ດຽວຊິມາແພລນສຳລັບມື້ນີ້ ອັນນີ້ເປັນແພລນເຮົາ ຫຼັກໆແມ່ນໂຟກັສຢູ່ໃນໂປຣເຈັກຂອງເຮົານີ້ທີ່ເຮົາຊິພັດທະນາ ແລ້ວກະອັນທີສອງແມ່ນ ກໍກ່ຽວກັບໝວດຫາເງິນນີ້ແຫຼະ ກັບອັນທີສາມນີ້ເປັນສະກິວທີ່ເຮົາຢາກຮຽນແຮງ ຄືແບບ communication ນະ communication skill ເຮົາໂຄດກາກເລີຍ. ແລ້ວກະອັນທີສີ່ແມ່ນຮຽນພາສາເຢຍລະມັນ ເພື່ອອະນາຄົດເຮົາຮູ້ສຶກວ່າມັນອາດຈະສຳຄັນ ກໍເລີຍວ່າຊິຮຽນ. ດຽວມາເລີ່ມຈາກມື້ນີ້ກ່ອນເລີຍ. ດຽວເຮົາຊິແພລນມື້ເຮົາກ່ອນເນາະ. ອາຫານ ມີລຂອງຕອນເຊົ້າກໍບໍ່ມີຫຍັງຫຼາຍເນາະ ກໍຄືຊິກິນ scramble egg ກັບໝວດໃສ່ vegetable ແລ້ວກໍ tomatoes. ເຮົາບໍ່ຮູ້ວ່າຜັກອັນນີ້ເອີ້ນຜັກຫຍັງ ຜັກຫຍັງກໍບໍ່ຮູ້ ກິນປະມານນີ້ແຫຼະ. ແລ້ວກໍກິນໄຂ່ scramble egg ສາມໜ່ວຍ. Yes ນີ້ ຖ້າໃຫ້ກະທະຮ້ອນກ່ອນ. ກໍບໍ່ເນາະ ຮູ້ສຶກວ່າມື້ນີ້ແບບຢາກ accomplish ເປົ້າໝາຍໃຫ້ໄດ້ຫຼາຍທີ່ສຸດ. ຮູ້ສຶກວ່າແບບຈັ່ງໃດວະ ຫຼາຍເດືອນລະ ອັນນີ້ມັນກໍເປັນແບບເດືອນ 5 ແລ້ວຊີ້ນະ. ແລ້ວເປົ້າໝາຍຂອງຂ້ອຍນີ້ນະ ແບບຢາກເປັນ best version ຂອງຕົວເອງ ແບບຢາກພັດທະນາຕົວເອງ ແບບໃຫ້ແບບ unrecognizable ພາຍໃນປີໜຶ່ງນະ ແຕ່ຂ້ອຍບໍ່ຮູ້ຊິເຮັດໄດ້ບໍ່. ອັນນີ້ກໍຜ່ານມາ 5 ເດືອນລະ ຮູ້ສຶກວ່າຂ້ອຍກໍແບບພັດທະນາຂຶ້ນນະ ກໍຮູ້ສຶກດີຢູ່ ແຕ່ກໍຄ່ອຍໆເຮັດໄປເລື້ອຍໆຫັ້ນແຫຼະ ຄືຊິແບບບໍ່ never give up. ແລ້ວກໍເປົ້າໝາຍຂ້ອຍນີ້ ດຽວຂ້ອຍໃຫ້ເບິ່ງເປົ້າໝາຍ ຂ້ອຍຕັ້ງໄວ້ເດ້. ອັນນີ້ຂ້ອຍຍັງເຮັດບໍ່ໄດ້ຈັກອັນເລີຍ ແຕ່ຂ້ອຍວ່າຂ້ອຍຈະເຮັດໄດ້ແນ່ນອນ. ແລ້ວກໍອີກຢ່າງໜຶ່ງ ມື້ນີ້ຂ້ອຍກໍວ່າຊິລອງເຮັດແພລນ ແບບແພລນຕົວເອງເບິ່ງວ່າຊິໄປຊອກຫາ part time job ມາເຮັດຫັ້ນນະ. ຂ້ອຍວ່າຊິເຮັດອັນນີ້ນຳ ກັບອີກອັນໜຶ່ງແມ່ນຂ້ອຍຊິລອງ ຂ້ອຍເປັນຄົນມັກຊື້ເຄື່ອງເນາະ ວ່າງ່າຍ ແບບມັກໄລຟ໌ສະໄຕລ໌ໃຊ້ເຄື່ອງຟຸມເຟືອຍນະ ຍ້ອນວ່າມັນງາມເນາະ. ແລ້ວຂ້ອຍກໍແບບ ຄັນເຈົ້າມັກໃຊ້ເຄື່ອງຟຸມເຟືອຍ ບາດນີ້ເຈົ້າລອງຕັ້ງເປົ້າໝາຍວ່າເຈົ້າຢາກໄດ້ສິ່ງນັ້ນພາຍໃນທ້າຍປີ ແລ້ວຫາເງິນເກັບ ແລ້ວກໍລອງຊື້ເອງເບິ່ງ. ຂ້ອຍກໍເລີຍວ່າຈະເຮັດແບບນີ້ແຫຼະ ລອງເບິ່ງວ່າຊິໄດ້ບໍ່ເນາະ. ໂຄດແບບ ຂ້ອຍຕ້ອງຕັ້ງໃຈຫາເງິນດີໆນະ ຂ້ອຍຢາກໃຫ້ພໍ່ແມ່ແບບພູມໃຈ ຢາກເອົາເງິນໄປໃຊ້ພໍ່ແມ່ໃຫ້ໄດ້ນະ. ແບບພໍ່ແມ່ຂ້ອຍກໍສົ່ງ ແລ້ວຂ້ອຍມາຮຽນ ແລ້ວກໍລົງທຶນນຳຂ້ອຍຫຼາຍຫັ້ນນະ. ຂ້ອຍກໍຢາກເຮັດໃຫ້ໄດ້ຕາມເປົ້າໝາຍຂ້ອຍແດ່ຫັ້ນແຫຼະ ບໍ່ຢາກເຮັດໃຫ້ພໍ່ແມ່ຜິດຫວັງ. ຂ້ອຍຢາກເປັນຄົນລວຍນະ ວ່າງ່າຍໆຊະ ຂ້ອຍຕ້ອງເຮັດໃຫ້ໄດ້ນະ. ແລ້ວເນາະ ເຂົ້າເຮົາເມື່ອກີ້ເຮົາຕິດດິນໂພດ ວ່າຊິຟລິບກະທະຫຼິ້ນ ໄຂ່ແຕກ. ໄດ້ຢູ່ ໄດ້ຢູ່ ດຽວໂລຍພິກໄທຫຍັງໃສ່ກ່ອນ. ເກືອ ພິກໄທ Yeah, that's it for today. Yep. ດຽວຂໍເພີ່ມລົດຊາດໜ່ອຍຊະ ໜ້ອຍໜຶ່ງ ໜ້ອຍໜຶ່ງ. ນີ້ແຫຼະ meal for today. ເຮົາກໍໄດ້ຂຶ້ນມາເທິງແລ້ວເນາະ ພັກເບຣກກິນເຂົ້າ ແລ້ວກໍຊິເລີ່ມເຮັດຕໍ່. ຕອນນີ້ແມ່ນ ເມື່ອກີ້ຕອນຢູ່ລຸ່ມແມ່ນເຮົາໄດ້ຮຽນໝົດ ແບບການເບີນແຄລໍຣີຫຍັງຂອງຄົນ ແບບຮຽນເບສິກວ່າ ຕ້ອງມີ fat loss ຫຍັງເທົ່າໃດ ຍ້ອນວ່າເຮົາຊິໄດ້ເອົາໄປໃສ່ໃນເວັບແອັບເຮົາ ຄ້າຍໆວ່າ BRM ແມ່ນແຄລໍຣີທີ່ເຮົາຕ້ອງຄອນຊູມພາຍໃນມື້ນັ້ນ ແລ້ວກະ TDDE ແມ່ນ Total Daily Energy Expenditure ແມ່ນແຕ່ລະມື້ເຮົາສະເປັນອັນນັ້ນເທົ່າໃດຊີ້ນະ ເອົາມາ ແລ້ວມັນໄລ່ຄ່າອັນນີ້ເນາະ ມັນມີກຣາຟບອກວ່າຫຍັງວະ ເຮົາແບບ ເປັນແບບຄົນທີ່ອອກກຳລັງກາຍຫຼາຍບໍ່ ມັນຊິມີແບບ moderate very active ຫຍັງຫັ້ນນະ ປະມານນັ້ນ ແລ້ວກະຊ້ອມໄລ່ໆໄປ ແລ້ວກະມາໄລ່ກັບຄາບກັບໂປຣຕີນທີ່ຕ້ອງການແຕ່ລະມື້ ອັນນັ້ນເປັນພື້ນຖານຂອງແອັບເຮົາ ແລ້ວບາດນັ້ນເຮົາຊິໄປແອັດຟັງຊັນໃສ່ຕື່ມ. ບາຍບາຍ. ເຮົາກໍໄດ້ລົງມາລຸ່ມແລ້ວກະກຽມເຮັດແລ້ວເນາະ ລົງມາຊ້າໜ້ອຍໜຶ່ງ ຕອນນີ້ແມ່ນ 12 ໂມງລະ ຕາມສະໄຕ ອັນນີ້ເຮົາຕ້ອງປັບປຸງຕື່ມເລື່ອງເວລາ. ໂອເຄ ເລີ່ມຈາກການພັດທະນາໂປຣເຈັກຂອງຕົວເອງ Vibe Code ເນາະ ດຽວຂໍ ນີ້ເປີດຄອມແລ້ວກະເລີ່ມເຮັດວຽກ. ກ່ອນອື່ນເບິດຕ້ອງເຕີມຂະໜົມ ຂໍເລີ່ມເຮັດວຽກກ່ອນເນາະ ບາຍບາຍ. ມາເຈີກັນອີກເນາະ ເຮົາກະໄດ້ເຮັດຣີເສີດໄປໜ້ອຍໜຶ່ງເນາະ ດຽວໃຫ້ເບິ່ງນີ້ເນາະ ແບບດຽວເຮົາຊິບອກແບບຄ່າວໆກ່ອນວ່າ ດຽວນີ້ແມ່ນເຮົາກຳລັງພັດທະນາຫຍັງ. ຕອນນີ້ນະ ເຮົາແບບຢູ່ດີໆ ເຮົາກໍຄິດໄອເດຍໄດ້ວ່າ ຄັນສົມມຸດວ່າຂ້ອຍຊີ້ເນາະ ຂ້ອຍຢາກເຫັນຫຸ່ນຕົວເອງໃນອະນາຄົດຊີ້ນະ ແລ້ວບາດນີ້ມັນຊິເຮັດຈັ່ງໃດຈຶ່ງເຫັນຫຸ່ນຕົວເອງ? ຄັນສົມມຸດຄືຂ້ອຍເນາະ ຢາກໄດ້ຫຸ່ນຄືທອມ ຮອລແລນຊີ້ ແລ້ວຂ້ອຍຕ້ອງເຮັດຈັ່ງໃດຈັ່ງໄດ້ຫຸ່ນຈັ່ງຊັ້ນຊີ້ນະ. ແລ້ວຂ້ອຍມາ ແລ້ວຂ້ອຍນອນຄິດຢູ່ ແລ້ວຂ້ອຍຢູ່ດີກໍຄິດໄອເດຍ ຄັນຊັ້ນກໍເຮັດເວັບແອັບເລີຍ ເຮັດເວັບແອັບເພື່ອທີ່ຈະມາຊ່ວຍໃຫ້ຄົນສາມາດເຫັນຫຸ່ນທີ່ເຮົາຕ້ອງການ ຫຼືວ່າຫຸ່ນໃນເປົ້າໝາຍຂອງເຮົາຫັ້ນນະ ໂດຍການອັບໂຫຼດໜ້າເຮົາ ແລ້ວກະເອົາ preference ເອົາແບບທີ່ເຮົາຢາກໄດ້ເປົ້າໝາຍຂອງເຮົາມາແຕ່ຢູ່ໃນເນັດຫັ້ນນະ. ແລ້ວກະເອົາມາໃສ່ໃນເວັບແອັບຂອງຂ້ອຍ ແລ້ວມັນກະຊິເຈເນີເຣດໃຫ້ທຸກຢ່າງຢູ່ໃນນີ້ ແຕ່ວ່າເຮົາຕ້ອງໃສ່ລວງສູງຂອງເຮົາ ເຮົາສູງເທົ່າໃດ ວ່າກ້າມເນື້ອເຮົາມັນຊິແບບ ເຮົາຕ້ອງມີກ້າມເນື້ອເທົ່າໃດ ແຟັດເທົ່າໃດຫຍັງຫັ້ນນະ. ແລ້ວກະຫຼັງຈາກທີ່ເຈົ້າໃສ່ຂໍ້ມູນຂອງຕົວເອງເຂົ້າໄປແລ້ວ ແລ້ວແອັບມັນກະຊິບອກວ່າ ຄັນຢາກໄດ້ຫຸ່ນແບບນີ້ ຕ້ອງໃຊ້ເວລາປະມານສ່ຳນີ້ສ່ຳນີ້ເດີ ຫຍັງປະມານນີ້ຊີ້ນະ. ແລ້ວກະເຮັດເວີກເອົາໂປຣແກຣມໃຫ້ ແລ້ວກະເຮັດອາຫານ ບໍ່ແມ່ນເຮັດອາຫານ ແບບແພລນອາຫານໃຫ້ວ່າຕ້ອງກິນຈັ່ງໃດຊີ້ນະ. ແບບຂ້ອຍຮູ້ວ່າ ເທົ່າທີ່ຂ້ອຍລອງເຮັດມາ ຂ້ອຍກໍຮູ້ວ່າ ມັນມີຂໍ້ເສຍຫຼາຍຢູ່ ແຕ່ວ່າຢ່າງໜ້ອຍຂ້ອຍກໍໄດ້ຮຽນຮູ້ການ vibe code ຫຍັງຊີ້ນະ. ຂ້ອຍກໍເລີຍວ່າແບບ ເຮົາກໍບໍ່ມີຫຍັງເສຍນະ ມັນກໍເປັນວິນວິນຊີ້ນະ. ຂ້ອຍກໍເລີຍລອງມາເຮັດເບິ່ງ. ອອກມານອກເນາະ ຍ້ອນວ່າເຮົາຕ້ອງເອົາໄມ້ເທນນິດໄປສົ່ງເຂົາເຈົ້າ ເຮົາເຊົ່າຂອງເຂົາເຈົ້າມາ ແລ້ວຕ້ອງໄດ້ເອົາໄມ້ໄປສົ່ງ ແລ້ວລືມສົ່ງເຂົາ ກໍເລີຍວ່າຕ້ອງໄດ້ອອກມາ ແລ້ວກໍຄືຊິໄດ້ຫຍັບເປົ້າໝາຍຂອງໂຕ ຄືເປົ້າໝາຍຕອນຊ່ວງ 3 ໂມງນີ້ນະ ຫຍັບໄປເຮັດຕອນແລງ ແລ້ວຫຼັງຈາກທີ່ມາຫຼິ້ນຍິມ ເບິ່ນ ຫຼັງຈາກຂ້ອຍໄປເອົາໄມ້ໄປສົ່ງເຂົາເຈົ້າແລ້ວ ຂ້ອຍຊິໄປຫຼິ້ນຍິມ ຊິໄປຫຼິ້ນຍິມ ແລ້ວກໍຈຶ່ງຫຼິ້ນຍິມໃຫ້ມັນແລ້ວໄວໆ ແລ້ວກໍຈຶ່ງຫຍັບໂຕນັ້ນໄປເຮັດ ເຮັດຫຼັງຈາກຫຼິ້ນຍິມແລ້ວ ເຊິ່ງກະໜ້າຈະໂອເຄຢູ່ ຊິພະຍາຍາມເຮັດໃຫ້ຕາມເວລາໃຫ້ມັນໄດ້ຫັ້ນແຫຼະເນາະ. ຕອນນີ້ກະມີແຕ່ກຳລັງຍ່າງຂຶ້ນໄປສະຖານີລົດໄຟ. Let's go. ດີເດີ ເປົ້າໝາຍຂອງຂ້ອຍຮູ້ສຶກວ່າແບບ ພາຍໃນ 3 ປີນີ້ນະ ເຮັດຈັ່ງໃດຈຶ່ງແບບສາມາດຫາເງິນລ້ານຫຼຽນ ລ້ານຢູໂຣແລກໄດ້ນະ. ເປົ້າໝາຍຂ້ອຍແຄ່ຢາກໄດ້ອັນນັ້ນແຫຼະ ແລ້ວກໍແບບຢາກເອົາໄປໃຊ້ພໍ່ແມ່ ຍ້ອນວ່າກໍຢາກຂອບໃຈພໍ່ແມ່ແຫຼະ ທີ່ແບບເພິ່ນລົງທຶນກັບເຮົາຫຼາຍນະ ແລ້ວກໍຢາກເອົາໄປໃຊ້ເພິ່ນຄືນ. ເປົ້າໝາຍຫຼັກກໍມີແຕ່ຫັ້ນແຫຼະ ຢາກຫາເງິນໄດ້ ແຕ່ຕອນນີ້ຊີວິດຍັງແບບບໍ່ໄດ້ລົງໂຕກໍລົງໂຕ ແຕ່ວ່າຂ້ອຍຮູ້ສຶກວ່າຄັນຂ້ອຍຍັງຊິແບບໃຊ້ຊີວິດຈັ່ງຊີ້ນະ ຂ້ອຍຮູ້ສຶກວ່າຄືຊິຍາກເວີຍ ຄັນຂ້ອຍຊິແບບລວຍໄດ້ນະ ຂ້ອຍຕ້ອງແບບຕັ້ງໃຈ ແລ້ວກໍລັອກອິນອີ່ຫຼີນະ ຈຶ່ງແບບ ຈຶ່ງສາມາດບັນລຸໄດ້ນະ. ຂ້ອຍກໍຊິມາອັດຄລິບ ແລ້ວກໍເລີ່ມເຮັດໄປເທື່ອລະໜ້ອຍ ເທື່ອລະໜ້ອຍຊະ. ຂ້ອຍຕ້ອງເຮັດໄດ້ນະ ຂ້ອຍວ່າຫາເງິນລ້ານຫຼຽນນະ ບໍ່ຍາກດອກ. ຂ້ອຍວ່າຂ້ອຍກໍຄົນຜູ້ໜຶ່ງແຫຼະໄປເກັ່ງນະ ມີຄວາມສາມາດຄືກັນຫັ້ນແຫຼະ ແຕ່ແຄ່ແບບຍັງບໍ່ຮູ້ຈຸດຫຍັງຊື່ໆ. ດຽວຂໍຕໍ່ຕິກຊໍໄປເທື່ອໜ້ອຍກ່ອນ. ຂ້ອຍສັນຍາກັບຕົວເອງເລີຍນະວ່າຂ້ອຍຊິເປັນຄົນລວຍໃຫ້ໄດ້ ຂ້ອຍຈະເຮັດໃຫ້ພໍ່ແມ່ຂ້ອຍສະບາຍຕອນອະນາຄົດນະ ຖ້າເບິ່ງໂລດນະ ໃນອະນາຄົດ. ກີ້ເຮົາໄປອັນນັ້ນເທື່ອໜຶ່ງ ຮ້ານປິດ ກໍເລີຍໄດ້ກັບມາ. ມີແຕ່ຊິປ່ຽນເຄື່ອງແລ້ວກໍຫຼິ້ນຍິມກ່ອນນະທຸກຄົນ. ມື້ນີ້ຫຼິ້ນເລັກເດ ປະສົມກັບ plyometrics explosiveness ຫຼິ້ນກໍໄດ້ໄວໆ. ຫາກໍຫຼິ້ນຍິມແລ້ວເນາະທຸກຄົນ. ນີ້ຫຼິ້ນຫຍັງເກາະ ຫຼິ້ນຂາສາມທ່າ ແລ້ວກະແລ່ນ 5 ໂລ ຖືວ່າໄດ້ຢູ່ ໄດ້ເລື່ອງຢູ່ ແລ່ນຊິວໆແລ້ວມື້ນີ້. ອັນນີ້ກະກຳລັງຍ່າງກັບບ້ານ ກະບໍ່ຊິວປານໃດ ແບບຕອນຊ່ວງແລກເຮົາກະແລ່ນໂຊນ 7 8 ຫຍັງຫັ້ນແຫຼະ ບາດນັ້ນເລີ່ມ 2 ໂລ ແລ້ວກະເລີ່ມໃສ່ເປັນ 5 ແລ້ວກະ 3 5 ແລ້ວກະເຫຼືອ 3 5 ເວີ້ນ ແລ່ນຮອດ 3 ໂລ ແລ້ວກະໄປຮອດໂຊນ 5 ແລ້ວກະບາດນັ້ນໂລສຸດທ້າຍເອົາໂຊນ 4 ເມື່ອຍຫ່າມື້ນີ້ ຖືວ່າໄດ້ຢູ່ ໄດ້ຢູ່. ດຽວກັບໄປ ມີແຕ່ຍ່າງກັບໄປຫໍ ແລ້ວກະຊິວ່າຊິອາບນ້ຳ ແລ້ວກະແຕ່ງກິນ ແລ້ວກະໃຫ້ເຄຍທຸກຢ່າງໃຫ້ມັນແລ້ວເລີຍ ແລ້ວບາດນັ້ນກະຈຶ່ງສຳບາຍ ແລ້ວກະເຮົາກະຈຶ່ງເຄຍເປົ້າໝາຍຂອງເຮົາແມ່ນຫຍັງເກາະ ເລື່ອງອັນນັ້ນ communication skill ກັບຮຽນພາສາເຢຍລະມັນ ສຳຄັນສຸດເລີຍ ອັນເລື່ອງ communication skill ນີ້ນະ ຂ້ອຍຕ້ອງຊ້ອມໃຫ້ໄດ້ ຂ້ອຍຢາກເກັ່ງອີ່ຫຼີ. ດຽວມາເຈີກັນຢູ່ອາພາດເມັນ ດຽວຍ່າງກັນເດີ. ຈົບໄປແລ້ວເນາະ ສຳລັບ speaking ເຮົາມີແຕ່ເລືອກ topic ໜຶ່ງ ແລ້ວກໍເວົ້າ ແລ້ວກໍອັດວິດີໂອ ແລ້ວບາດນັ້ນມື້ອື່ນເຮົາຊິໄປອັດ ໄປເຊັກເບິ່ງວ່າເຮົາໄປເຮັດ transcript ວ່າເຮົາຜິດພາດຫຍັງ ເຮົາຄວນປັບປຸງບ່ອນໃດ. ແລ້ວຕອນນີ້ກໍເປັນເວລາ 10 ໂມງ 53 ຊິ ເປົ້າໝາຍເຮົາຊິນອນ ເຂົ້ານອນກ່ອນ 11 ໂມງ ແຕ່ວ່າໜ້າຈະເລດໄປໜ້ອຍໜຶ່ງ ຍ້ອນວ່າຕອນນີ້ເຮົາຕ້ອງໄດ້ຕັດວິດີໂອນີ້ ແລ້ວກະຊິຍັງຕ້ອງໄດ້ຂຽນເປົ້າໝາຍອີກ ໜ້າຈະເລີຍໄປ 30 ນາທີກ່ອນເຂົ້າຫ້ອງນອນ ແລ້ວກະປະມານນັ້ນແຫຼະ. ດຽວເຮົາເຮັດຄລິບຕໍ່.